ເຈົ້າ ຕອນນີ້ພວກເຮົາກໍໄດ້ມາຮອດເມືອງທ່າແຂກ ແຂວງຄຳມ່ວນແລ້ວເນາະ ເພື່ອທີ່ຈະມາຫາຕົວແທນເຊັ່ນກັນເນາະ ເປັນຮ້ານແມ່ຕິ່ງຄຳ ຢູ່ໃນຕະຫຼາດຫຼັກ 2 ເນາະ. ໃນຕະຫຼາດຫຼັກ 2 ເຮົານີ້ ກໍຢູ່ແຖວວົງວຽນນ້ຳພຸເນາະ ໃກ້ໆກັບວົງວຽນນ້ຳພຸ ຈະມີທາງລົງຮ້ານເພິ່ນ ເປັນຮ້ານຂາຍຄຳແມ່ຕິ່ງ. ຈັ່ງໃດກໍເຮົາກໍໄປຫາເພິ່ນກັນເລີຍເນາະ ໄປ. ສະບາຍດີແມ່. ເຈົ້າ. ເຈົ້າ ສະບາຍດີ. ນີ້ແມ່ນຮ້ານແມ່ຕິ່ງເນາະ ຕົວແທນຂອງສຸດຍອດສະໝຸນໄພເຈເຮີບເຮົາ ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນເນາະ ຢູ່ຕະຫຼາດຫຼັກ 2. ເຈົ້າ ດຽວເຮົາມາຖາມເພິ່ນເລີຍ ແມ່ເປັນຈັ່ງໃດ ຂາຍເຈເຮີບນີ້ຂາຍດີຢູ່ບໍ່? ໄດ້ຂາຍດີຢູ່ ຄົນກໍຮູ້ຈັກຫຼາຍຢູ່. ຄົນກິນນີ້ ຄົນເກົ່າບໍ່ ມາຊື້ຊ້ຳບໍ່? ຄົນເກົ່າກໍມີ ຄົນໃໝ່ກໍມີ ຕາມແຕ່ເຮົາແນະນຳເຂົາ. ໂດຍ ຄົນທີ່ວ່າມັນເປັນໂລກເກົາ ໂລກຫຍັງທີ່ວ່າເຂົາເຄີຍເຈັບມາຫັ້ນນະ ແລ້ວເຂົາມາຖາມ ແລ້ວເຮົາກໍຈະບອກເຂົາເດ້ ວ່າອັນຢາໂຕນີ້ມັນຈະດີແບບນີ້ແບບນີ້ຫັ້ນນະ ແລ້ວຜູ້ເຂົາຕ້ອງການກິນ ເຂົາຕ້ອງການທົດລອງ ເຂົາກໍຈະກິນ ກິນແລ້ວເຂົາຈະດີ ດີແລ້ວເຂົາກໍນຳມາຊື້. ແລ້ວມີຂໍ້ອັນໜຶ່ງ ອັນທີ່ວ່າເຂົາກິນແລ້ວ ແລ້ວເຂົາກໍມາແນະນຳໃຫ້ຫຼາຍໆຄົນມາຊື້ອີກໄດ໋. ໂອ້ ໂດຍ ສະແດງວ່າກິນເຫັນຜົນ ແລ້ວກໍບອກຕໍ່ໃຫ້ຄົນອື່ນ. ຄືຊິແມ່ນແລ້ວວະ ເຂົາຈຶ່ງມາຊື້ຕໍ່ເນື່ອງເນາະ. ໂດຍ ຖືວ່າອັນ ຄັນຖ້າວ່າຜູ້ໃດໄດ້ກິນຢາໂຕນີ້ກໍດີຂຶ້ນອີ່ຫຼີໄດ໋ ຖືວ່າໄດ້ຜົນອີ່ຫຼີຫັ້ນນະ ຖືວ່າເຂົາກໍເຊື່ອຖືຢູ່. ໂດຍ ຫຼາຍຄົນກິນກໍ ທຳອິດກໍເວົ້າວ່າບໍ່ໝັ້ນໃຈເນາະ ແຕ່ວ່າຕໍ່ມານີ້ເພິ່ນກໍກິນໄປແລ້ວ ແລ້ວເພິ່ນກໍເຫັນຜົນ ແລ້ວເພິ່ນກໍມາຊື້ຕໍ່ເນື່ອງ ຕໍ່ເນື່ອງຢູ່. ຖືວ່າໄດ້ຢູ່. ໂດຍ ແລະ ຕອນນີ້ຫັ້ນລູກຢາກໃຫ້ແມ່ຝາກເຖິງຄົນທີ່ຊົມຄລິບຢູ່ເນາະ ຕອນນີ້ວ່າຢາກໄດ້ ຜູ້ໃດທີ່ຢູ່ໃກ້ຢາກໄດ້ໃຫ້ມາຊື້ຢູ່ໃສ ຮ້ານແມ່ຕັ້ງຢູ່ຫວ່າງໃດ? ອັນດຽວນີ້ຫັ້ນ ທຳມະດານີ້ກະ ຢາໂຕນີ້ຫັ້ນ ຜ່ານມານີ້ຂ້ອຍກະຊື້ມາກິນກ່ອນ ແລ້ວຂ້ອຍຈຶ່ງເອົາມາຂາຍ. ຖ້າວ່າຂາຍແລ້ວ ດຽວນີ້ລະ ຖ້າວ່າຜູ້ໃດຕ້ອງການກິນທີ່ວ່າໃຫ້ມັນດີ ພວກກະດູກກະດ້ຽວ ຫຼືວ່າທັບເສັ້ນ ຫຼືວ່າພວກອັນທີ່ວ່າໜຶ່ງລະແມ່ນຫຍັງ ອັນເອີ້ນວ່າກ່ຽວແກ່ກັບໂລກກະດູກເນາະ ເວົ້າແນວນັ້ນຊະ. ແລ້ວມັນ ຕົວຢາໂຕນີ້ຫັ້ນຄືວ່າດີແທ້ ແລ້ວມັນມີຫຼາຍຕົວຢາປະສົມຢູ່ໃນກ່ອງດຽວຫັ້ນນະ ເມັດດຽວຫັ້ນນະ ບໍ່ແມ່ນວ່າຢາລະມັນໂຄຢູ່ນີ້ລະ ມັນໃສ່ຢູ່ນີ້ລະ ມີແຕ່ອັນຜັກຂາວທອງເນາະ ແຕ່ວ່າຢູ່ໃນນີ້ມັນມີຢາຫຼາຍໂຕເນາະ. ຖ້າວ່າກິນແລ້ວລະບໍ່ເກີນກັບໜຶ່ງລະຈະດີເລີຍ. ຜູ້ໃດທີ່ວ່າເປັນໃໝ່ຫັ້ນນະ ແບບເຈັບກະດູກບໍ ເຈັບເສັ້ນເຈັບເອັນບໍ ຫຼືວ່າແບບອັນລຸກກະຍາກ ນັ່ງກະຍາກບໍ ໄປກະຍາກ ຍ່າງກະເມື່ອຍ ເຮັດແນວໃດກະເມື່ອຍຫັ້ນນະ ລະກິນໂຕນີ້ລະມັນຈະເຊົາ ຈະດີແທ້ອັນນີ້ຫາ. ເພາະວ່າຂ້ອຍຊື້ມາໃຫ້ລູກຂ້ອຍກິນ ຜົວຂ້ອຍກິນລະມັນດີແລ້ວນີ້ ລະຂ້ອຍຊື້ມາຂາຍດຽວນີ້ນະ. ຮ້ານຂ້ອຍລະແມ່ນຕັ້ງຢູ່ຫຼັກ 2 ນີ້ນະ ທ່າແຂກນີ້ນະ ທາງຫຼັກ 2 ຕະຫຼາດຫຼັກ 2 ນີ້ ຮ້ານຂາຍທອງຄຳແມ່ຕິ່ງຄຳນີ້ນະ. ແລ້ວເຂົ້າມາແຖວ ບໍ່ ເຂົ້າມາແຖວນີ້ລະແມ່ນເລີຍ ເຂົ້າມາແຖວອັນວົງວຽນຫຼັກ 2 ລະມາລະມີຊອຍລົງມາລະແມ່ນມາແວ່ແມ່ຕິ່ງລະແປວ່າເຫັນເລີຍ. ຖ້າວ່າຜູ້ໃດສົນໃຈລະໃຫ້ກິນໂຕນີ້ ຄັນວ່າເປັນໂລກແບບນີ້ຫັ້ນນະ. ໂລກຫຍັງ ຈະເວົ້າຕື່ມເບິ່ງດູ ມັນມີໂລກຫຍັງແດ່? ເອົ້າ ເວົ້າໃຫ້ຂ້ອຍແດ່. ໂດຍ ໂຕນີ້ກະຜູ້ທີ່ມີບັນຫາເລື່ອງໂລກເກົາ ປວດຕາມຂໍ້ ກະດູກທັບເສັ້ນບໍ ຫຼືວ່າມຶນຊາຕາມມືຕາມຕີນເນາະ ໂຕນີ້ເປັນໂລກກະເພາະລຳໄສ້ ແລ້ວກະເປັນໂລກຄວາມດັນ ຕັ້ງຊົງ ເບົາຫວານ ໂຕນີ້ຈະຊ່ວຍຄວບຄຸມພະຍາດເບົາຫວານໃຫ້ຢູ່ໃນເກນປົກກະຕິແທ້. ແລ້ວກະຜູ້ທີ່ມີບັນຫາເລື່ອງເບົາຫວານຂຶ້ນຕາ ຕາມົວ ຕາບໍ່ເຫັນແຈ້ງເນາະ ໂຕນີ້ກະສາມາດຊ່ອຍໄດ້ ເພາະວ່າມີລູກຄ້າເພິ່ນຮັບປະທານແລ້ວເພິ່ນດີແທ້. ແຕ່ກ່ອນນີ້ໄປໃສບໍ່ໄດ້ ແຕ່ວ່າດຽວນີ້ໄປຫາເຫັດກະໄດ້ ຂຶ້ນພູຂຶ້ນຜາໄດ້ເຈົ້າ. ສຳລັບຜູ້ໃດທີ່ມີບັນຫາເລື່ອງໂລກຕ່າງໆເນາະ ກ່ຽວກັບສຸຂະພາບບໍ່ແຂງແຮງນີ້ກະສາມາດມາຊອກຊື້ໄດ້ຢູ່ທີ່ຮ້ານແມ່ຕິ່ງຄຳເນາະ ຢູ່ຕະຫຼາດຫຼັກ 2 ເມືອງທ່າແຂກ ແຂວງຄຳມ່ວນເຈົ້າ. ສາຂາຕົວແທນ ຕົວແທນໃຫຍ່ໃນທ່າແຂກເລີຍເຈົ້າເນາະ ຢູ່ທີ່ຮ້ານແມ່ຕິ່ງ. ຖ້າວ່າບໍ່ດີແທ້ກະບໍ່ເວົ້າດອກອັນນີ້ຫັ້ນ ເພາະວ່າລູກຜົວກະກິນ ລູກສາວກະກິນ ແບບລາວມັກຈັງເດ້ ມືລາວເດ້ ມັກຈັງ ມັກເຈັບ ມັກປວດນີ້ນະ ມືລູກຂ້ອຍນະ ຂ້ອຍໃຫ້ມັນກິນລະຄືວ່າໄຄ ໄຄຫຼາຍ ໄຄຫຼາຍເນາະ. ໂດຍ ໂດຍ ເຈົ້າ ລົບກວນແມ່ສ່ຳນີ້ເຈົ້າ. ເຈົ້າ ຂອບໃຈຫຼາຍໆ ເຈົ້າ ເຈົ້າ ເຈົ້າ. ສອບຖາມຂໍ້ມູນເພີ່ມຕື່ມ 020 9627 9944. ສຸດຍອດສະໝຸນໄພ ຊະນິດແຄບຊູນ ເຈເຮີບ ເຈເຮີບ.